ເພິ່ນເຈາະນີ້ ເພິ່ນເຜົາເຫຼັກອັນນີ້ເດ້ ເຜົາເຫຼັກນີ້ກໍຮ້ອນແລ້ວເອົາໄປເຈາະ ເອົາໄປອັນນັ້ນແທງອັນນັ້ນເດ້ ນີ້ໆໆ. ອໍ ອັນໜຶ່ງນີ້ 150,000 ນະທຸກຄົນນະ ເງິນກີບນີ້ແຫຼະ ເງິນໃນລາວ 150,000. ຕາຍຢູ່ ຈູເດີ. ເປີດຄລິບເອົາ ສະບາຍດີພີ່ນ້ອງ. ເອົາ ຢູ່ໃນຄລິບນີ້ ຄລິບທີສອງນະ ຢູ່ໃນໝູ່ບ້ານປະເຈຕຽນນີ້ແຫຼະ. ບ້ານນີ້ເປັນອີກໜຶ່ງໝູ່ບ້ານຊົນເຜົ່າບຣູນະ. ສາລີເປີດຄລິບຈຸດນີ້ກໍຖືວ່າ ນີ້ໃນໝູ່ບ້ານ ໃນເຮືອນຫຼັງນີ້ເລີຍ. ພໍດີພໍ່ອ້າຍເພິ່ນນີ້ເຮັດອັນນີ້ນະ ເຮັດອັນອີ່ຫຍັງເຂົາເອີ້ນ ກະຍັງ ກະຍັງອີກຈຸດໜຶ່ງ. ກະຍັງນີ້ກໍຈະເປັນພາສາຂອງໝູ່ບ້ານ ກໍຈະເອີ້ນວ່າກະຍັງນະ ແຕ່ວ່າລາວລຸ່ມກໍຈະເອີ້ນອີກແບບໜຶ່ງ ບາງທີກໍໜ້າຈະເອີ້ນກະຍັງຄືກັນ. ອັນນີ້ຕົ້ນໄຟ ຕົ້ນອີ່ຫຍັງຂອງໄມ້ຟາງໄມ້ໄຟນີ້ ເພິ່ນຕັດມາຈາກດົງຈາກປ່ານີ້ ສັງເກດນະ ເພິ່ນເຮັດລວດລາຍໃນຕົ້ນຄລິບທຸກຄົນ ຈຸດນີ້. ຍັງຢູ່ກັບບ່າວພາງຄົນເກົ່ານັ້ນແຫຼະນີ້ ບ່າວພາງບັດນີ້. ສາລີເຄີຍບັນຍາຍເລື່ອງເພິ່ນນະ ກ່ຽວກັບຊ່ອງນະ ເພິ່ນກໍທຳຊ່ອງບັດນີ້. ຈັກມື້ແລ້ວນີ້ອ້າຍ ກະຍັງນີ້ ສອງມື້ແລ້ວບໍ່? ສອງມື້ແລ້ວ. ໂອ້ ໄວເດ້ນີ້ເດ້ ສອງມື້ແລ້ວວ່າຊັ້ນ. ມັນຈະມີຕົ້ນແບບຢູ່ໃນຄລິບຫຼັງ ພີ່ນ້ອງ ເພິ່ນເຮັດກະຍັງອັນນີ້ນະ. ຕົ້ນແບບຊັດເຈນໃນຄລິບຫຼັງ ພີ່ນ້ອງ. ເອົາ ໄປກ່ອນບັດນີ້ ຂອບໃຈ ຂອບໃຈ ໄປກ່ອນເດີ. ເຫັນປະມານນີ້ ນີ້ບັດນີ້ ເອົາ ນີ້ ມື້ນີ້ຄລິບທີສອງ ກໍຄືບ່າວພາງນີ້ກໍນຳໄກນຳທາງຄືເກົ່າເດ້. ພໍຊົມຜູ້ສາວພ້ອມບັດນີ້. ບ່າວພາງ ລືມບໍ່ ຜູ້ສາວໃນໝູ່ບ້ານຮູ້ຈັກຢູ່ບໍ່? ຮູ້ຈັກຢູ່ ແຕ່ກໍບໍ່ເຄີຍໄປຫຼິ້ນ. ບໍ່ເຄີຍໄປຫຼິ້ນ. ບໍ່ເປັນໝູ່ກັນ. ກໍຄືຮູ້ຈັກບາງຄົນຢູ່ເນາະ. ໂດຍ. ເອົາ ເອົາ ບັດນີ້ ເອົາ ຊິໃຫ້ຊົມຜູ້ສາວ ຜູ້ສາວຊົນເຜົ່າມັງກອງ ເຜົ່າບຣູນີ້ເດ້ ບັດນີ້ເດ້. ອີກໜຶ່ງຄລິບ ແຕ່ວ່າຕ້ອງຊົມໃນໝູ່ບ້ານກັນກ່ອນ. ນີ້ຄືໝູ່ບ້ານນະ ບ້ານປະຈະຕຽນ ເຂດເມືອງນອງ. ຢ້ຳອີກຄັ້ງໜຶ່ງ ຄລິບເກົ່າກໍເຄີຍເລົ່າ ແລະ ອະທິບາຍໃຫ້ FC ເຂົ້າໃຈແລ້ວ ໃນໝູ່ບ້ານແຫ່ງນີ້. ແຕ່ວ່າເປັນບ້ານກວ້າງນະ. ອັນນີ້ອີກມຸມໜຶ່ງຂອງໝູ່ບ້ານເດ້ທຸກຄົນ. ນີ້ມຸມໜຶ່ງຂອງໝູ່ບ້ານນີ້ ງົວຫຼາຍໆ ບັດນີ້ ມາເຂດນີ້ງົວຫຼາຍໆເດ້. ຊ່ວງຄ່ຳໆເນາະທຸກຄົນ ເວລາຕອນນີ້ ດຽວຊິໃຫ້ FC ໄດ້ຊົມນີ້ເດ້. ນີ້ ເວລານີ້ 17 ໂມງນະ ມື້ນີ້ນະ ວັນທີ 16 26 26 17 ໂມງ ກໍຄື 5 ໂມງ 7 ນາທີຕອນນີ້ນະ 17 ໂມງ ເດືອນກັນຍາຍົນ. ໃນຄລິບນີ້ອາດຈະມື້ອື່ນມື້ຮືໄດ້ປ່ອຍ ເຂດນີ້ບໍ່ມີສັນຍານເດ້. ນີ້ເຂົ້າມາມຸມນີ້ເຫັນຕົ້ນອັນນີ້ນະ ຕົ້ນອັນ ຕົ້ນຟ້າວ ຕົ້ນຟ້າວ ຕົ້ນອັນນີ້. ໂອ້ ບ້ານເກົ່າແກ່ທຸກຄົນ. ຕົ້ນຟ້າວນີ້ກໍບົ່ງບອກໄດ້ວ່າ ພາບເຫຼົ່ານີ້ຈະເປັນພາບເກົ່າໆນະ. ຕົ້ນນີ້ມັນຈະເກີດຂຶ້ນເພື່ອຊິສູງຊ່ຳນີ້ນີ້ ຕ້ອງໃຊ້ເວລາຫຼາຍປີ. ບໍ່ຕ່ຳກວ່າ 30 ປີທີ່ແລ້ວ ຫຼື 30 ປີ 40 ປີທີ່ຜ່ານມາ ເພື່ອຊິໃຫຍ່ ເພື່ອຊິສູງລັກສະນະນີ້ຕ້ອງໃຊ້ເວລານະທຸກຄົນນະ. ຕົ້ນພ້າວນີ້ບໍ່ແມ່ນວ່າຊິປູກວ່າ 3-4 ປີນີ້ຂຶ້ນມາສູງແບບນີ້ເລີຍ ບໍ່ແມ່ນພີ່ນ້ອງ. ສາລີຢາກໃຫ້ FC ໄດ້ເຂົ້າໃຈໃນໝູ່ບ້ານນະ ອ້ອມຮອບດ້ວຍເຄື່ອງປູກຕ່າງໆນີ້ ເພື່ອຊິໃຫຍ່ແບບນີ້ນີ້ ໂອ້ຍ ໃຊ້ເວລາທຸກຄົນ ໃຊ້ເວລາຫຼາຍປີ. ບັດນີ້ ເອົາ ໂອ້ຍ ຟັງນີ້ ອັນນີ້ຜູ້ສາວບໍ່? ໂອ້ ຜູ້ສາວເດ້ອັນນີ້ນະ. ອ້າວ ບັດນີ້ຜູ້ສາວນີ້ ເພິ່ນຍ່າງໄປແລ້ວເດ້ນີ້ ອາຍຢູ່ບໍ່ບັດນີ້? ນ້ອງເພິ່ນອາບນ້ຳນະ ອາບໃນເຮືອນ. ໂອ້ ໃນໝູ່ບ້ານນີ້ພີ່ນ້ອງ ຊິພະຍາຍາມເກັບພາບ ແລະ ຖ່າຍຊົມຜູ້ສາວອາບນ້ຳໄປພ້ອມໃນຈຸດອື່ນໆນະ ນ້ຳຫ້ວຍ ນ້ຳອັນນັ້ນ. ມີແຕ່ເພິ່ນເອົາໂຕມານີ້ ມີແຕ່ເພິ່ນເອົາໂຕມ. ນັ້ນຕິນແມ່ນເພິ່ນເອົາໂຕມ. ເຍົາໄມເບິ່ນຕິ ເຍົາໄມເບິ່ນຕິ. ນັ້ນຕິນໄດ້ແມ່ນເພິ່ນເອົາເດ້. ຕະກໍລະໄດ້ແມ່ນເພິ່ນ. ເມຍລາມເພິ່ນເນາະ. ເອົາ ເພິ່ນອາບນ້ຳຢູ່ນະ. ເອົາ ໄປກ່ອນບັດນີ້ ອາດຈະເປັນການລົບກວນເພິ່ນອາບນ້ຳນະ. ກະເປັນອີກເລື່ອງໜຶ່ງທີ່ວ່າເຊີລີໄດ້ຖາມພາສາຂອງໝູ່ບ້ານນະ ຜູ້ສາວຄົນໜຶ່ງອີກ ບາງມື້ ຮະ ເວົ້າເບື່ອຍບໍ່? ເຮືອນຫຼັງນີ້ເນາະ. ໂອ້ ເອົາ ນີ້ເດ້ພີ່ນ້ອງ ສວຍງາມໃນຍາມເຢັນໆ. ອັນນີ້ນີ້ນ້ຳອັນນີ້ເນາະ ບໍ່ຟັງ ນ້ຳບາດານອັນນີ້ ອອກຍັງໃຊ້ງານໄດ້ຢູ່ບໍ່ນີ້? ໄດ້ບໍ່? ເຂົາເຮັດແນວໃດອັນນີ້? ມັນອອກຢູ່ບໍ່ນີ້? ເອົາເບິ່ງທຸກຄົນ ນ້ຳບາດານ. ໂອ້ ໃຊ້ງານແບບນີ້ເນາະ ໃຊ້ງານແບບນີ້. ສາມາດໃຊ້ງານໄດ້ຢູ່ນີ້. ມັນເຢັນເດ້ນີ້ເນາະ ນ້ຳບາດານທີ່ເພິ່ນອັນນັ້ນຈາກພື້ນດິນນະ. ສ້າງມາຫຼາຍປີແລ້ວລະນີ້ ຕາມເບິ່ງນີ້ ສ້າງມາຫຼາຍປີແລ້ວລະນີ້. ໝູສາລີກໍຖ່າຍທຳຄລິບຢູ່. ອັນນີ້ໜ້າຈະເປັນເດືອນປີຜະລິດບໍ່? ແມ່ນບໍ່? ອັນນີ້ເລກ 1 ເລກ 2 ບໍ່? ເລກ 2 ແມ່ນເນາະ. ນີ້ເດ້ ແມ່ນ ທີ 1 ເດືອນ 2 2011 ຫຼາຍປີແລ້ວນະເພິ່ນເຮັດນຳບັດນີ້. ນີ້ ມັນໜ້າຈະເປັນໂຄງການມາແຕ່ເມືອງທີ່ມາເຮັດມານັ້ນ ມາສ້າງໃນຈຸດນີ້ນະ ນ້ຳບາດານ. ເອົ້າ ບັດນີ້ຊົມຈຸດອື່ນໆໄປນຳ ຊົມຈຸດອື່ນໄປນຳນີ້. ສວຍງາມ ສວຍງາມເລີຍ ພາບລາວນີ້. ນີ້ ຝັ່ງນີ້ອີກຝັ່ງໜຶ່ງຂອງໝູ່ບ້ານ. ນີ້ ຕົ້ນໝາກມີ ຕົ້ນໃຫຍ່ໆເລີຍຕົ້ນນີ້. ແລ້ວກໍທາງຝັ່ງນັ້ນກໍຕົ້ນມະຂາມ ຕົ້ນມະຂາມ. ສວຍງາມ ສວຍງາມທຸກຄົນ ສວຍງາມຍາມຄ່ຳໆ ຍາມມືດໆ ເວລາ 7 ໂມງ 7-8 ນາທີນີ້ລະຕອນນີ້. ນີ້ໆໆ ເຮືອນຫຼັງນີ້ເຫັນບໍ່ນີ້? ຊົງ ໂອ້ຍ ຊົງນີ້ພີ່ນ້ອງຫາເຫັນໄດ້ຍາກແລ້ວລະນີ້. ຊົງດັ້ງເດີມແທ້ໆເລີຍນີ້. ຊົງດັ້ງເດີມແທ້ໆເລີຍ ສວຍງາມເລີຍ. ສວຍງາມ ສວຍງາມ. ເອົ້າ ອັນນີ້ແບກນ້ອງແບກຫຍັງໄປທາງໃດນໍບັດນີ້ລອຍ? ລະວັງ ລະວັງ ພະລາດລົ້ມເດ້ນີ້ເດ້. ເອີຍ ເອົາ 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 ຝົນຕົກ ຝົນຕົກ ແບກນ້ອງແບກຫຼານໄປນີ້ແຫຼະ ສວຍງາມ. ນີ້ ສວຍງາມ ສວຍງາມ. ບັດນີ້ ມຸມນີ້ອີກ ບັດນີ້ງົວຄວາຍ. ໂອ້ ໃນຄລິບທີສອງນີ້ກໍງົວຫຼາຍໂຕເລີຍພີ່ນ້ອງນີ້ ເພິ່ນຜູກມັນແບບນີ້ເລີຍເດ້. ເຂົາວ່າຍາມກິນດອງອອງວັນນະ ບໍ່ຟັງ ຖ້າແຕ່ງງານເອົາລູກເອົາເມຍດຶງໄປກິນນະ ຕອນນີ້ເນາະ. ເຂົາໄປເຮັດຊີ້ນເຮັດເນື້ອຕ່າງໆ ເອົາໄປທຳອາຫານເນາະ. ແຂກຄົນມາຮ່ວມໃນງານແຕ່ງຕ້ອງໄດ້ກິນງົວກິນອາຫານນີ້ແຫຼະ ເພິ່ນລ້ຽງໄວ້ໃນຍາມທີ່ຈຳເປັນ ໃນຈຸດນັ້ນໆ ກໍຈະເອົາໄປໃຊ້ງານນີ້ແຫຼະ ງົວພີ່ນ້ອງ. ເຂົາບໍ່ໄດ້ເອົາສັດປ່າມາກິນນະ ເອົາສັດບ້ານໃນສ່ວນຫຼາຍເຂົາເອົາໄປກິນໃນງານ ງານກໍຄືສະເຫຼີມສະຫຼອງໃນຊ່ວງທີ່ເກີດຂຶ້ນໃນຄືນນັ້ນໆ ມີງານແຕ່ງພີ່ນ້ອງ. ສີສະລີເອີຍເຖິງ ແລະ ອະທິບາຍໃຫ້ FC ໄດ້ເຂົ້າໃຈຈຸດນີ້. ນີ້ ເຂົາກຳລັງເຮັດ ກະຢ່າງເຂົາເຮັດຢູ່. ນັ້ນນະ ອີກມຸມໜຶ່ງຂອງເຮືອນນະ ຂອງໝູ່ບ້ານອັນນີ້ທຸກຄົນ ໃຈກາງໝູ່ບ້ານອັນນີ້. ນີ້ ເຮືອນຝັ່ງນີ້ກໍປະສົມປະສານ ອັນນີ້ກໍຊົງແບບທາສີຢ່າງດີເລີຍ ແລະ ທາງຫຼັງກໍຊົງແບບເກົ່າໆ ຍັງຫຼົງເຫຼືອໃຫ້ເຫັນປະສົມປະສານ ແລະ ເປັນພາບເລື່ອງລາວໃນມື້ນີ້. ທຸກຄົນເນາະ ກໍໄດ້ເຫັນຫຼາຍໆຢ່າງ ຫຼາຍໆກິດຈະກຳ ຫຼາຍໆພາບ ລວບລວມພາບໃຫ້ FC ເຂົ້າໃຈຫຼາຍໆຈຸດໄປນຳ. ທຸກຄົນ ອວຍກ້ອງຟັງສາລີນຳ. ອັນນີ້ ໂອ້ ກໍຍ່າງມາຊ່ວຍ ສະບາຍດີເດີ. ອາເຈົ້າ ແຊະຖ່າຍກະຢ່າງເນາະ. ຖ່າຍກະຢ່າງນີ້ ນີ້ ອັນສາລີເຫັນກະຢ່າງໄດ້ນີ້ ງາມເລີຍນີ້. ເພິ່ນກຳລັງສານຢູ່ນີ້ທຸກຄົນນີ້. ນີ້ເດ້ ບັນຊວນເດີ ຊ່ວຍເດີ ກະຢ່າງເດີນີ້. ປ້າ ເພິ່ນດັງໄຟຄັກແນ່ເລີຍນີ້ ນີ້ເດ້. ຖອດອັນແກ່ນີ້ ຊິຕະໄງຊື່ນີ້ ແມ່ຕະນັ້ນຊິຕະໄງຊື່ອ້າຍ? ໄປຕະໄງ ໄປຕະໄງນີ້. ໂອ້ ເຂົ້າລະກ່ອນແມ່ຕະ. ໂອ້ ເຈົ້າຢ່າວົນເຂົ້ານີ້ ມາວິວຢືງນີ້ ຊິດັບເຄາະເອີຍນີ້. ຊື່ນີ້ ເຄາະຈຶງເຂົ້າ ຢ່າວົນອັງກະເບັນນີ້ ອັງກະເບັນນີ້ ຍາກໄດ໋ນີ້ເດ້ ແຖວເຮະຕະວົນໜຶ່ງນີ້ນີ້. ປໍ ກລັກລຶນີ້ ກະເບັນລຶນີ້. ນີ້ໆ ສັງເກດພີ່ນ້ອງ ກໍຄືສາລີເວົ້າວ່າ ອັນປາສາຂອງໝູ່ບ້ານເດ້. ປາສານີ້ຄ້າຍກັບບ້ານສາລີຢູ່ ແຕກຕ່າງກັນບໍ່ຫຼາຍດອກ ເລັກນ້ອຍແຕກຕ່າງ ແຕ່ວ່າມີຄວາມໃກ້ຄຽງກັນຫຼາຍພີ່ນ້ອງ ຈຶ່ງຈະສື່ສານພາສາໃນລັກສະນະນັ້ນຈະໂອເຄກວ່າໃນການຖ່າຍທຳ. ນີ້ໆ ສັງເກດວ່າເພິ່ນເຮັດ ເພິ່ນເຈາະນີ້ ເພິ່ນເຜົາເຫຼັກອັນນີ້ເດ້ ເຜົາເຫຼັກນີ້ ແລ້ວກໍຮ້ອນ ແລ້ວເອົາໄປເຈາະ ເອົາໄປອັນນັ້ນແທງອັນນັ້ນເດ້ ນີ້ໆໆ. ອັນນີ້ລະເຂົາເອີ້ນວ່າກະຍັງ. ເມື່ອຕົ້ນຄລິບທີ່ຊິລີເປີດຄລິບໃນຈຸດນັ້ນ ກໍຄືເຮືອນອ້າຍຄົນໜຶ່ງນະ ເພິ່ນກໍເຮັດໂຕນີ້ ແຕ່ວ່າຢູ່ໃນຂັ້ນຕອນທຳອິດນະ. ອັນນີ້ກໍເພິ່ນສະເຮັດຂຶ້ນມາແລ້ວ ແລ້ວກໍຍັງຊິເຈາະບ່ອນອັນໃສ່ເຊືອກ ໃສ່ອີ່ຫຍັງຕ່າງໆ. ເອົ້າ ງົວບາດນີ້ ຜ່ານບໍ່ ບໍ່ຟາງ? ຜ່ານບໍ່ໂຕນີ້ບໍ່? ງົວເນາະ. ງົວ. ໂອ້ຍ ພີ່ນ້ອງເອີຍ ຫຼາຍໂຕເລີຍບາດນີ້. ເອົ້າ ງົວເພິ່ນນີ້ ອັນໜຶ່ງມາເລະອ້າຍ 150,000 ເດ້. ອັນໜຶ່ງ 150,000. ປໍ ອັນໜຶ່ງນີ້ 150,000 ນະທຸກຄົນນະ ເງິນກີບນີ້ແຫຼະ ເງິນໃນລາວ 150,000. ໂອ້ຍ ມັນຕ່າງກັນເນາະ ສີອັນນີ້ຂາວເນາະ ອັນນີ້ເຫຼືອງໆ. ໂຕນັ້ນງາມເນາະ ຕ່າງກັນ. ພໍດີງາມເລີຍພີ່ນ້ອງ ດຽວຈະຖອດໃຫ້ FC ໄດ້ເຫັນນີ້ເດ້. ພໍດີງາມເລີຍ ລວດລາຍນີ້ ສັງເກດເພິ່ນເຮັດນີ້ ບໍ່ແມ່ນງ່າຍນະທຸກຄົນ ອັນນີ້ນະ. ບໍ່ແມ່ນງ່າຍນະນີ້ນະ ນີ້. ເຮັດຂຶ້ນມາ ຕະໄມຊື່ ຕະໄມເຈີ. ແຕ່ນີ້ກໍຍັງຍ່ວງກະອັນນີ້. ມານຳ 150,000 ປໍ ໂຄດອໍອາຍ ແທ້ເຮະ ຕະເບີນໃຫ້ອໍມານີ້ເດ້ ນະຕານແທ້ເຮະ ໂລເລ ນະເອັດ ອະ ອະໄລແມ່ນນະຕາບບໍ່ຢູ່ນີ້. ແທ້ເຮະ ອັນນີ້ ປໍ ກລຳນຸ ອໍ ເຮະ ກລຳນີ້ຫາຍາກ ຊອກໂກະ ຢືງຮັບຢູ່ນະຕາ ຕະໄພ ເນາະ ສວຍງາມ ສວຍງາມເນາະ. ມາຈ້ອງ ຈ້ອງຍານຳເບິ່ນເບິ່ນນະຊອນ ໂຕນເບິ່ນເລີຍນີ້ ກໍໄດ້ ເບິ່ນກະຍັງ ເນາະ ກະຍັງນີ້ ມາຕາກະຍັງດູລະ ຕານັ່ງເຂົ້ານີ້. ນີ້ເດ້ ນີ້ເດ້ ລົມກັນບາດນີ້ ພີ່ນ້ອງເອີຍ ລົມກັນ ອັນພາສາຂອງໝູ່ບ້ານ ເລົ່າເລື່ອງອັນນີ້ລະບາດນີ້. ດຽວຊົມຈຸດອື່ນໆໄປນຳພີ່ນ້ອງບາດນີ້. ຕາກະຍັງ ໃໝ່ໆ ເມນູເບິ່ງ ປ່ຽນຕາກະຍັງ ສວຍງາມເລີຍພີ່ນ້ອງບາດນີ້. ເອົາ ດຽວຊິຊົມຈຸດອື່ນໄປນຳພີ່ນ້ອງບາດນີ້. ຖ່າຍຮູບເປັນທີ່ລະລຶກກ່ອນ. ອອກຈາກເຮືອນອ້າຍຄົນນັ້ນ ເພິ່ນອັນຊານຈຸດນັ້ນ ແລ້ວມາຕໍ່ນີ້. ອັນນີ້ຄືໃຈກາງໝູ່ບ້ານເລີຍພີ່ນ້ອງ ນີ້ສວຍງາມເລີຍເດ້ນີ້ ໃຈກາງໝູ່ບ້ານໃນຍາມຄ່ຳໆນະ ເວລາຕອນນີ້ 5-6 ໂມງ ເລີ່ມມືດແລ້ວລະ ແຕ່ວ່າພາບນີ້ຍັງສວຍງາມຢູ່. ກວ້າງຢູ່ເດ້ບ້ານນີ້ ເປັນບ້ານໜຶ່ງທີ່ວ່າກວ້າງໃຫຍ່ ບ້ານເກົ່າແກ່ດັ້ງເດີມ. ດຽວຫາຊົມຈຸດອື່ນນະ ຊິເອົາມໍເຕີໄຊໄປເບິ່ງສະຖານທີ່ເພິ່ນອາບນ້ຳ ເພິ່ນໃຊ້ນ້ຳໃນຍາມທີ່ວ່າເພິ່ນອາບນະ. ອາດຈະມີຜູ້ສາວລົງໄປອາບນ້ຳ ຊິອັບເດດໃຫ້ FC ໄດ້ເຫັນຜູ້ສາວໃນໝູ່ບ້ານປາຈະຕຽນນີ້ອີກບາດນີ້ ວ່າມີຄວາມພິເສດແບບໃດ ແຕກຕ່າງກັບເຂດບ້ານສາລີບໍ່. ໄປພີ່ນ້ອງ ບາດນີ້ອີກຈຸດໜຶ່ງ ຊົມຕໍ່ເນື່ອງໃນຊ່ວງຄ່ຳນະ. ອັນນີ້ກໍຈຸດໜຶ່ງໃນເພິ່ນສານນີ້ງາມໆເລີຍນີ້ ລວດລາຍນີ້ງາມເລີຍນະ ເພິ່ນສານໄວ້ປູກຜັກນີ້ ເປັນເອກະລັກຂອງເພິ່ນເລີຍນີ້. ອໍ ນີ້ເພິ່ນເອົານ້ຳບາດານນະ ເພິ່ນໃສ່ນ້ຳ ສວຍງາມເລີຍນີ້. ດຽວອັນນີ້ສາລີຂີ່ມໍເຕີໄຊແລ້ວນະ ດຽວຊິໄປເບິ່ງອັນອີກຝັ່ງໜຶ່ງໃນສະຖານທີ່ລຳຫ້ວຍ ຫຼືວ່າຫ້ວຍນັ້ນນະ ເພິ່ນອາດຈະອາບນ້ຳໃນຈຸດນັ້ນ. ແຕ່ສ່ວນຫຼາຍເພິ່ນອາບໃນອັນເຮືອນແລ້ວ ເນື່ອງຈາກວ່າຝົນຕົກເດ້ ນ້ຳອາດຈະຂຸ້ນ ນ້ຳຫ້ວຍເດ້. ໄປເບິ່ງນຳກັນພີ່ນ້ອງ ອີກໜຶ່ງຄລິບນະ ໃນຈຸດນັ້ນໆ ຕໍ່ຈາກຄລິບເກົ່າ ມັນມີປ້າຍຢູ່. ອັນນີ້ຄືສະຖານທີ່ທີ່ເພິ່ນເຄີຍອາບນ້ຳໃນຊ່ວງອັນຄ່ຳໆນະທຸກຄົນນະ ແຕ່ວ່າອັນນີ້ບໍ່ມີ ເພິ່ນບໍ່ໄດ້ອາບ. ອັນນີ້ກໍມີຢູ່ຄົນໜຶ່ງ ອັນນີ້ມີຢູ່ຄົນໜຶ່ງ ແຕ່ວ່າຜູ້ຊາຍ. ຖ້າວ່າເປັນຊ່ວງຄ່ຳໆມືດໆນີ້ ໜ້າຈະມີຄົນມາອາບມາໃຊ້ງານ. ໄປກໍໝົດຈູ້ໆ. ເອົາໆໆ ບໍ່ມີຄົນບາດນີ້. ດຽວຊິກັບໄປໃນໝູ່ບ້ານຄືນນະພີ່ນ້ອງ ຊິກັບໄປໃນໝູ່ບ້ານຄືນ. ມັນບໍ່ມີຄົນມາໃຊ້ງານນ້ຳ ກໍຄືໃນຊ່ວງຄ່ຳ ຝົນຕົກແຮງ ມັນປຽກ ບໍ່ມີຄົນມາອາບ ບາງມື້. ອ້າວ ບັດທີນີ້ສາລີຕັດພາບຈຸດນີ້ ຄ່ຳມືດແລ້ວນະຕອນນີ້. ອັນນີ້ປີ້ງຊີ້ນຢູ່ໃນເຮືອນທີ່ສາລີຢູ່ຫັ້ນແຫຼະ ເຮືອນເບົາຮຽງເພິ່ນ. ເພິ່ນກໍນີ້ແຫຼະ ຕ້ອນຮັບຢ່າງດີເລີຍ. ອາຫານ ອັນນີ້ແມ່ນຊີ້ນງົວບໍ່ ບ່າວຟາງ? ຊີ້ນງົວເນາະ ຊີ້ນງົວ ບ່າວຟາງເພິ່ນປີ້ງຢູ່ໄດ໋ນີ້ເດ້. ແລ້ວພວກເຮົາກໍຈະໄດ້ກິນເຂົ້າໃນເຮືອນເພິ່ນ. ອັນນີ້ຄືບັນຍາກາດໃນເຮືອນເພິ່ນໃນຊ່ວງກາງຄືນ ຂະນະທີ່ຝັ່ງໜຶ່ງນີ້ຝົນຕົກຢູ່ໄດ໋ນີ້ ເມັດຝົນຢູ່. ເອົາ ບາດນີ້ກິນເຂົ້າກິນນ້ຳໃນເຮືອນເພິ່ນ ແລ້ວກໍຊິເກັບພາບຫຼາຍໆຂັ້ນຕອນ ສິ່ງທີ່ເກີດຂຶ້ນໃນຄືນນີ້ນະ ສິ່ງທີ່ມີເລື່ອງລາວທີ່ໜ້າຈະອັບເດດໃຫ້ FC ໄດ້ຊົມຄລິບຕໍ່ເນື່ອງ. ໃຊ່ ຂຶ້ນເຮືອນນະທຸກຄົນຕອນນີ້. ສະບາຍດີຕອນກາງຄືນອີກເທື່ອໜຶ່ງນະ. ສາລີເປີດຄລິບໃນຈຸດນີ້ ດຽວພາເບິ່ງວິຖີຊາວບ້ານນະ ຂຶ້ນໄປລົມຜູ້ສາວ ຂຶ້ນໄປລົມຜູ້ສາວໃນຕອນກາງຄືນນີ້. ນີ້ໝູ່ສາລີ ບ່າວເຄ ໄດ້ ບ່າວເຄ ໄປ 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 ໄປລົມຜູ້ສາວກາງຄືນ. ພວກເຮົາມາກັນຫ້າຄົນນະ ເຊາະສາມຄົນຂຶ້ນກ່ອນແຫຼະ ໃນໝູ່ບ້ານປະຈະຕຽນນີ້ແຫຼະນີ້. ມອງດູ ຜູ້ລ້ຽງດຽວກໍດຳ ຂອງເຄື່ອງຂອງບາດນີ້. ນີ້ເດ້ ເອົາອະນາໄມ ພອງເດ້ ຜູ້ລ້ຽງນີ້ກໍມອງ ຄັນກໍດີຊ່ອງຊົນເປິງໃນຕອນທ້າຍ. ຍິ້ມຫວານເດີ ຍິ້ມຫວານ. ປັບໝຽດຕົວຖ່າຍບໍ່? ຈູເດີ ກັບກ່ອນບາດນີ້. ເອົາໄປ ເພິ່ນຕີນ້ອງຫຸງ ເອົາ ກັບກ່ອນບາດນີ້ ລົງກ່ອນ. ບັນຍາກາດບາດນີ້ ລົງກ່ອນ. ບ່າວພາງພາລົມນີ້ ນີ້ ບ່າວພາງ ໄປບາດນີ້ ສາມຄົນນະ ສີ່ຫ້າຄົນ. ສະບາຍດີຕອນເຊົ້າພີ່ນ້ອງ ຕອນເຊົ້າບັນຍາກາດສວຍງາມເລີຍນະ ຕອນເຊົ້ານີ້ບັນຍາກາດສວຍງາມເລີຍ ພ້ອມກັບສັດລ້ຽງ ແລະ ງົວຄວາຍຂອງຊາວບ້ານ ຕອນເຊົ້າໆນີ້ ຍັງຢູ່ທີ່ໝູ່ບ້ານແຫ່ງນີ້ແຫຼະ. ມື້ຄືນກັບສາລີເກັບພາບຫຼາຍໆຢ່າງນະ ມາຮອດໝູ່ບ້ານນີ້ກໍ ໂອ້ ສາລີກໍເປັນຫວັດ ແລະ ເຈັບຄໍນັ້ນລະ ສຽງບໍ່ປົກກະຕິແລ້ວພີ່ນ້ອງ. ນີ້ ງາມນະ ບັນຍາກາດໃນໝູ່ບ້ານນີ້ງາມ ສວຍງາມຕອນເຊົ້າ ບັນຍາກາດເຢັນໆ ເວລາ 6 ໂມງ 5 ໂມງ 6 ໂມງ ບັນຍາກາດ ນ້ຳໝອກນີ້ຮູ້ສຶກວ່າຫຼາຍນະ ເຂດບ້ານສາລີມີຢູ່ ແຕ່ວ່າເບິ່ງແລ້ວໜ້າຈະບໍ່ຫຼາຍຄືເຂດນີ້ນະ. ນ້ອງໆໄປຫາຢູ່ຫາກິນນັ້ນເດີ ໂອ້ ພີ່ນ້ອງເອີຍ ໜ້າຈະໄປຂຸດແມງຈີລໍນີ້ແຫຼະ. ບັນຍາກາດຝັ່ງນີ້ສວຍງາມເລີຍທຸກຄົນ ບັນຍາກາດຕອນເຊົ້າໆ. ໂອ້ ເຮືອນຫຼັງນີ້ກະທາງຫຼັງອ້ອມຮອບດ້ວຍກ້ອນເມກ ຫຼືວ່ານ້ຳຄ້າງ ນ້ຳອັນນັ້ນນະ ຊ່ວງຕອນເຊົ້ານະ. ປ້າຍ ອັນນີ້ປ້າຍຊື່ຂອງໝູ່ບ້ານເດ້ ກ່ອນຊິເຂົ້າໝູ່ບ້ານກໍຜ່ານທາງນີ້ກ່ອນ ນີ້ ໝູ່ບ້ານເຂົ້າໄປທາງນັ້ນ. ນີ້ເປັນປ້າຍຊື່ ມີຊື່ພາສາລາວ ພາສາອັງກິດ ບ້ານປະຈະຕຽນ. ໂອ້ ພີ່ນ້ອງກໍໄດ້ເຫັນນະ ເລື່ອງລາວທີ່ໄປທີ່ມາໃນຈຸດໝູ່ບ້ານນີ້ ກໍເກັບພາບຕັ້ງແຕ່ມື້ວານນະ ຄລິບນີ້. ນີ້ຊາວບ້ານເພິ່ນໄປເອົານ້ຳເດ້ ອັນນີ້ເດ້ ໄປເອົານ້ຳສ້າງເລີຍທາງພຸ້ນແຫຼະນີ້ ເຂົາຍ່າງໄປຕອນເຊົ້ານະ ຄ່ອນຂ້າງພົບເຈີ ແລະ ຫາເຫັນໄດ້ເກືອບທຸກມື້ທຸກເຊົ້ານະ ເຂດນີ້. ເປັນພາບພາບໜຶ່ງທີ່ຄ່ອນຂ້າງຫາເຫັນໄດ້ຍາກນະ ສາລີກໍໄດ້ຖ່າຍດົນໆເທື່ອໜຶ່ງ ນ້ຳໝອກນ້ຳຄ້າງແບບນີ້. ຊາວບ້ານກໍເລີ່ມທະຍອຍໄປໄຮ່ໄປສວນໃນຊ່ວງເຊົ້ານີ້ແຫຼະນີ້. ສວຍງາມເລີຍທຸກຄົນ ບັນຍາກາດ. ໂອ້ຍ ຍັງຫຼົງເຫຼືອໃຫ້ເຫັນຫຼາຍພາບກິດຈະກຳເກົ່າໆດັ່ງເດີມ. ນີ້ເດ້ທຸກຄົນ ເພິ່ນແບກນ້ຳແບກຂອງປ່າຕ່າງໆເດ້ ໃນຊ່ວງເຊົ້າເວລາ 6 ໂມງ 5 ໂມງ 6 ໂມງນີ້ ກໍຄ່ອນຂ້າງພົບເຈີໃນຍາມທີ່ວ່າຈຳເປັນນີ້ລະນີ້. ຂຶ້ນເຮືອນແລ້ວນີ້. ໂອ້ ທຸກຄົນ ວິຖີຊີວິດ ສາລີເຊື່ອວ່າພາບເຫຼົ່ານີ້ຈະອີກຫຼາຍປີຄ່ອຍໆຈາງຫາຍໄປ ມັນໜ້າຈະບໍ່ຄ່ອຍເຫັນແຫຼະ ພົບເຈີໄດ້ຍາກແຫຼະ ຖ້າວ່າພາບເຫຼົ່ານີ້ທີ່ສາລີຖ່າຍອາດຈະເປັນພາບພາບໜຶ່ງທີ່ເປັນຄວາມຊົງຈຳກໍວ່າໄດ້ພີ່ນ້ອງ ເປັນພາບທີ່ສາມາດຖ່າຍທຳ ແລະ ເກັບໄວ້ ອາດຈະມີຍອດວິວນ້ອຍ ຫຼືວ່າຄົນເບິ່ງອາດຈະຊອບກຸ່ມໜຶ່ງ ແລ້ວກໍບໍ່ຊອບ ຫຼືມັກບໍ່ມັກກຸ່ມໜຶ່ງ. ແລະ ສາລີກໍພູມໃຈທີ່ໄດ້ຖ່າຍ ທີ່ໄດ້ເຜີຍແຜ່ສິ່ງເຫຼົ່ານີ້. ສາລີເຊື່ອວ່າອີກຫຼາຍປີຂ້າງໜ້າ ຍັງອີກ 30 40 ປີ 50 ປີທາງໜ້ານີ້ ອາດຈະບໍ່ເຫັນພາບເຫຼົ່ານີ້. ວິຖີຊີວິດຊົນນະບົດຕ່າງໆ ກໍແຕ່ລະປີແຕ່ລະເດືອນກໍຄ່ອຍໆປັບປ່ຽນກັນໄປ ຄ່ອຍໆຈາງຫາຍໄປ. ອາດຈະເປັນວິດີໂອທີ່ເກັບບັນທຶກພາບເປັນຄວາມຊົງຈຳ ເລື່ອງລາວທີ່ສາລີອັບເດດ ໃຫ້ເປັນບົດຮຽນຕໍ່ໄປກັບລູກກັບຫຼານທີ່ ສປປ ລາວເອງບໍ ຫຼືວ່າທາງຝັ່ງໄທ ທາງເມືອງນອກ ທາງໃດກໍແລ້ວແຕ່ທົ່ວໂລກທີ່ມີການພົບເຈີວິດີໂອ. ອາດຈະເປັນສິ່ງໜຶ່ງນ້ອຍໆທີ່ມີຜູ້ຄົນມາຖ່າຍທຳເຂດຊົນນະບົດໃນລາວ ເປັນຄວາມຊົງຈຳ ຢ່າງເຊັ່ນສາລີຖ່າຍນີ້ພີ່ນ້ອງເນາະ. ວິດີໂອກ້ອງຝັ່ງອື່ນໆໄປນຳ. ສາລີເຈັບຄໍນະ ຖ່າຍກິນເປັນຫວັດ ແລະ ກິນຂະໜົມນຳມື້ຄືນ ກໍເລີຍເຮັດໃຫ້ເຈັບຄໍຕໍ່ການຖ່າຍທຳຄລິບ ສຽງອາດຈະປ່ຽນ. ນີ້ພາບເຫຼົ່ານີ້ ຕອນເຊົ້າໆ ມັນຈະມີພາບຂຽວແບບນີ້ ໃນຕົ້ນພ້າວຕົ້ນມ່ວງ ສວຍງາມເລີຍເດ້. ສວຍງາມເລີຍພາບເຫຼົ່ານີ້. ອັນນີ້ກໍເປັນເຮືອນເດີ ນີ້ເດ້ ເຮືອນສວຍງາມເລີຍ. ສວຍງາມເລີຍພາບຕອນເຊົ້າໆ. ເຮືອນແຕ່ລະຫຼັງນີ້ກະຫຼາຍໆຢ່າງຕໍ່ຫຼາຍຢ່າງນະ ຊັບຊ້ອນເກີນຄຳບັນຍາຍ ເກີນຄຳອະທິບາຍ. ບາງຈຸດກໍບໍ່ສາມາດຈະເລົ່າທັງໝົດໄດ້ ແຕ່ວ່າພໍໄດ້ເຫັນພາບ ແລະ ຂັ້ນຕອນໃນຈຸດນີ້ ພໍເປັນພື້ນຖານເວລາໃນພາບ. ນີ້ ອັນນີ້ອາລູມິນຽມ ກະປ໋ອງ ກະປັງເບິ່ມ ກະປັງເບິ່ມຄືກັນນະ ມີຄືກັນໃນໝູ່ບ້ານ. ເພິ່ນເອົາໄວ້ເຮັດບ່ອນລ້ຽງສັດ ເກືອສັດ ໃຫ້ອາຫານຕ່າງໆເລີຍ. ໜ້າຈະເປັນບ່ອນລ້ຽງເປັດລ້ຽງໄກ່ຕາມເບິ່ງນີ້. ຍັງຫຼົງເຫຼືອໃຫ້ເຫັນຢູ່ໃນໝູ່ບ້ານ. ຄລິບຫຼັງນັ້ນຫຼາຍຈຸດທີ່ສາລີຖ່າຍຫຼາຍເດ້ ເຂດບ້ານນີ້ບໍ່ຄ່ອຍຫຼາຍພີ່ນ້ອງ. ສວຍງາມເລີຍ ສວຍງາມເລີຍ. ຄວັນໄຟຝັ່ງນັ້ນກໍໜ້າຈະເຮັດຢູ່ເຮັດກິນອາຫານນະ ຕອນເຊົ້ານະ ຄວັນໄຟຕົວໆຢູ່. ຂະໜາດທີ່ຝັ່ງໜຶ່ງກໍກ້ອນເມກ ຫຼືວ່າອັນນ້ຳໝອກນີ້ຍັງຢູ່ເດ້ ໝອກກໍຍັງຢູ່ ພ້ອມກັບສາຍໄຟຟ້າໃນໝູ່ບ້ານນີ້. ນີ້ ໂອ້ ນ້ຳບາດານ. ເອົາ ບາດນີ້ພາບເຫຼົ່ານີ້ ຕັດພາບເປັນຂັ້ນຕອນ ອັນນີ້ກໍສວຍງາມເລີຍ ຕົ້ນພ້າວຕົ້ນມ່ວງນະທາງນັ້ນ. ໂອ້ ພາບເຫຼົ່ານີ້ສວຍງາມເລີຍທຸກຄົນນີ້. ທາງຫຼັງກໍເປັນຕົ້ນໄມ້ສວຍເລີຍ. ຕອນນີ້ສາລີມາຢູ່ຝັ່ງນີ້ນະ ອັນນີ້ໄຮ່ ນີ້ແຫຼະເຂົາເອີ້ນວ່າໄຮ່ ຫຼືວ່າສວນ ສະຖານທີ່ປູກເຂົ້າຂອງຊາວບ້ານນະ ໃນເຂດໝູ່ບ້ານປ່າຈະຕຽນນີ້ແຫຼະ. ຕອນເຊົ້ານີ້ກໍເກັບພາບໃນຈຸດນີ້ ໃນແຄມໆບ້ານ ບໍລິເວນບ້ານນີ້ແຫຼະ ນີ້ໆ. ດຽວເຂົ້າໄປເບິ່ງໃກ້ໆກ່ອນ ເຂົ້າສວນ ນີ້ ນີ້ແຫຼະເຂົ້າ ເຂົາເອີ້ນວ່າເຂົ້າໄຮ່ ອັນນີ້ນະພີ່ນ້ອງນະ ໃນພາບເຫຼົ່ານີ້ຕອນນີ້ ເຂົ້າໄຮ່ຢູ່ທີ່ບ້ານປ່າຈະຕຽນ ເຂດເມືອງນອງ. ນີ້ແຫຼະ ເພິ່ນປູກກັນໃນແບບທຳມະຊາດ ລະດູເຂົ້ານີ້ເລີ່ມສຸກ ເລີ່ມອັນນັ້ນ ບາງບ່ອນຕັ້ງທ້ອງ ບາງບ່ອນກໍເກັບກ່ຽວ ເຂົາຮູດນະ ໂຕນີ້ເຂົາບໍ່ໄດ້ກ່ຽວນະ ເຂົ້າໄຮ່ເຂົາເອີ້ນວ່າຮູດເອົາ ເຂົາດຶງອອກແຕ່ເມັດເຂົ້າ. ເຂົ້າໂຕນີ້ລະເຂົາເອີ້ນວ່າເຂົ້າເປືອກ ແລ້ວກໍໄປໃສ່ໃນເລົ້າເຂົ້າທີ່ສາລີເຄີຍຖ່າຍໃນຄລິບຫຼັງ ເມື່ອຫຼາຍໆຄລິບທີ່ຜ່ານມາ ຫຼາຍມື້ທີ່ຜ່ານມາພີ່ນ້ອງນະ. ແລ້ວກໍສ່ວນຕົ້ນໄມ້ພວກນີ້ກໍເປັນຕົ້ນໄມ້ພະຍຸງ ຫຼືຂະຍຸງໄດ໋ນີ້ ໄດ໋ນີ້ ແມ່ນໝົດໄດ໋ນີ້ ຫຼາຍໆຕົ້ນນີ້ເປັນຕົ້ນນ້ອຍໆນະນີ້ນະ. ກໍໃຫ້ເຫັນໃນໝູ່ບ້ານນີ້ ຝັ່ງນັ້ນກໍແມ່ນ ບົ່ງບອກໂດຍວ່າທຳມະຊາດ ແລ້ວກໍມີຕົ້ນໄມ້ທີ່ຄ່ອນຂ້າງໄມ້ຫາຍາກກໍຍັງມີຢູ່ເຂດນີ້. ເອົາ ບັດນີ້ມາຢູ່ຈຸດນີ້ອີກ ອັນນີ້ສວນເດ້ທຸກຄົນນະ ສວນເພິ່ນປູກ ເຂົາເອີ້ນວ່າມັນ ອັນນີ້ມັນຕົ້ນ ມັນຊະນິດໜຶ່ງທີ່ເປັນລາຄາຢູ່ໃນໝູ່ບ້ານນີ້ລະ. ສ່ວນຫຼາຍສາລີເຄີຍເຫັນ ແລະ ພົບເຈີໃນເຂດ ບ້ານສາລີບໍ່ ຫຼືວ່າຈຸດອື່ນໆ ເມືອງອື່ນ ສອງສາມເມືອງ ຫຼືວ່າເຂດນີ້ນະ ເຂົານິຍົມປູກອັນນີ້ນະ ຊ່ວງນີ້ນະ. ອັນນີ້ນີ້ນິຍົມເອົາໄປຂາຍໃນຫວຽດ ໃນໄທຕ່າງໆ ໃນຕາມໂຮງງານໃນລາວກໍມີຫຼາຍເມືອງຫຼາຍແຂວງຢູ່. ອັນນີ້ເຂົາເອີ້ນວ່າມັນ. ນີ້ຄືຈຸດທີ່ເພິ່ນຜະລິດເງິນ ຫຼືວ່າເພິ່ນຂາຍໃນລະດູການຕາມທີ່ເພິ່ນຕ້ອງການເນາະ ກໍສາມາດເປັນອາຊີບຫຼັກໆເລີຍ. ຫຼາຍໝູ່ບ້ານທີ່ເພິ່ນປູກອັນນີ້ນະ ມັນນີ້ລະນີ້ ຄືມັນ. ຢາກໃຫ້ FC ແລ້ວກະ FC ຝັ່ງໄທໄດ້ເຂົ້າໃຈອາຊີບຫຼັກໆເລີຍ ແຕ່ລະໝູ່ບ້ານ ແຕ່ລະຄອບຄົວ ກະສ່ວນຫຼາຍແຕ່ລະໝູ່ບ້ານເຂດຊົນເຜົ່າຕ່າງໆນີ້ມີມັນປູກ ແລ້ວກະມີລາຍໄດ້ຈາກອັນນີ້ລະ. ກະໄດ້ເຫັນພາບ ແລະ ບັນຍາຍຫຼາຍໆຢ່າງທຸກຄົນໃນຄລິບນີ້. ອັນນີ້ສາລີລົງມາທີ່ນ້ຳ ເປັນຈຸດທີ່ເພິ່ນອາບນ້ຳໄດ້ ອັນນີ້ເດ້. ນີ້ແຫຼະ ຕອນເຊົ້າກໍຍ່າງກັບທີມງານນີ້ແຫຼະ. ເມື່ອຄືນກໍພາກັນໄປອັນນັ້ນ ຖ່າຍທຳກິດຈະກຳເພິ່ນຫຼິ້ນຜູ້ສາວ. ນີ້ແຫຼະບ່ອນອາບນ້ຳຂອງຊາວບ້ານ. ອັນນີ້ກໍມີຄົນມາອາບຢູ່ເດ້ມື້ເຊົ້າ ແຕ່ວ່າອັນນີ້ເຂົາເມືອໝົດແລ້ວ. ຄັນຝົນບໍ່ໄດ້ຕົກ ນ້ຳນີ້ອາດຈະໃສໜ້ອຍໜຶ່ງ ແລ້ວມີຄົນມາອາບນີ້ຫຼາຍໆເດ້ ເຕັມເລີຍເດ້. ປ່າຫ້ວຍນີ້ຫຼາຍເດ້ ປ່າຫ້ວຍນີ້ຫຼາຍ. ໂອ້ ອຸດົມສົມບູນ. ປາຄໍ່ກໍມີເນາະ ແລ້ວກໍອຽນ. ໂອ້ ອຽນກໍມີ ປາໄນ ນີ້ ປາໄນກໍມີ ຟັງວ່າ ໂອ້ ສັງເກດໃນພາບນີ້ເລີຍທຸກຄົນ ປ່າໄມ້ອຸດົມສົມບູນ ແລ້ວກໍລຳຫ້ວຍທີ່ມີຄວາມເປັນທຳມະຊາດສູງນີ້ ພືດຜັກເກີດຂຶ້ນທຳມະຊາດສວຍງາມ. ເອົາ ສາລີລ້າງໜ້າລ້າງຕານີ້ ພີ່ຊິຖ່າຍທຳຈຸດອື່ນໆໄປນຳນີ້ ສອນລ້າງແລ້ວນີ້. ເອົາ ສະບາຍດີ ເນາະ ລ້າງໜ້າລ້າງຕາບັດນີ້. ເອົາ ຊ່ຳນີ້ແຫຼະສະອາດ ບໍ່ສະອາດ ລ້າງໜ້າລ້າງຕາແລ້ວຊິຂຶ້ນໄປໃນໝູ່ບ້ານ ແລ້ວເກັບພາບເປັນຂັ້ນຕອນຫຼາຍຢ່າງໄປນຳເດີພີ່ນ້ອງເດີ ຄລິບນີ້. ເຂົ້າມາໃນໝູ່ບ້ານນີ້ ມີເພິ່ນຖາກຟືນຖາກໄຟ ຟືນດັງໄຟອັນນີ້ແຫຼະ ສາມາດດັງໃນຍາມທີ່ວ່າຈຳເປັນ ແລ້ວກໍໃຊ້ງານດັງໄຟຕ່າງໆ. ພາສາທາງລາວລຸ່ມນີ້ກໍເອີ້ນວ່າຖາກຟືນ ຫຼືວ່າຂັ້ນຕອນທີ່ເພິ່ນຈະເອົາຟືນນີ້ໄປດັງໄຟ ເຮັດແບບນີ້ກັນກ່ອນລະນີ້. ສາລີເຂົ້າມາໃນໝູ່ບ້ານນີ້ແຫຼະນີ້ ຕອນເຊົ້ານະ. ມື້ຄືນກໍເກັບພາບ ມື້ວານກໍເກັບພາບ ຕອນແລງໆ ຈົນຮອດກາງຄືນ ຈົນຮອດຕອນເຊົ້າ ຄລິບນີ້. ບ່າວພາງກໍຍັງນຳທາງ ແລະ ຊວນສາລີຖ່າຍທຳໃນໝູ່ບ້ານນີ້. ນີ້ສາລີເຂົ້າມາໃນຈຸດນີ້ ໃນເຮືອນ ເພິ່ນຕຳຜ້າຕຳສິ້ນນະນີ້ ສິ້ນ ໜ້າຈະສິ້ນຈຸກ. ສິ້ນຈຸກແລ້ວເຂົາເອີ້ນຕົວນີ້. ຮູ້ສຶກວ່າລວດລາຍນີ້ງາມເດ້ ສີສັນນີ້ ສວຍງາມເລີຍນີ້. ໂອ້ ໄດ້ເຫັນຕອນເຊົ້ານີ້ແຫຼະ ເຈົ້າຂອງເພິ່ນໄປແລ້ວ. ເພິ່ນດອກເຜິ້ງນະ ເພິ່ນປູກງາມໆເລີຍນີ້. ຮອດລະດູການມັນໜ້າຈະອອກດອກງາມຂຽວໄດ້ນີ້ ສວຍງາມເລີຍ. ບັນຍາກາດບັດນີ້ ໂອ້ ມຸມນີ້ ຢູ່ໃຈກາງໝູ່ບ້ານຕອນເຊົ້າເດີພີ່ນ້ອງເດີ. ເກັບພາບໃນຄລິບທີ 3 ຈຸດນີ້. ມາຢູ່ຈຸດນີ້ອີກບັດນີ້. ອັນນີ້ເພິ່ນເຮັດສານໄວ້ໃຊ້ງານ ງາມຄືກັນອັນນີ້. ມື້ວານກໍມີການເຮັດ ອັນນີ້ກໍອີກຈຸດໜຶ່ງແບບນີ້. ສວຍງາມບັດນີ້ ໃນຕາລາງເຮືອນຈຸດນີ້. ຝົນຕົກ ຕອນນີ້ຝົນມານະຊອນ ຝົນມາ ຝົນຕົກແລ້ວຕອນນີ້ທຸກຄົນ. ນີ້ຝົນມາແລ້ວ ສາລີຖ່າຍທຳໃນຈຸດນີ້. ອັນນັ້ນທ້າວເພິ່ນກຳລັງຕຳຜ້າຕຳສິ້ນຢູ່ຈຸດນັ້ນ ກໍສວຍງາມເລີຍໃນເຮືອນເພິ່ນນະ. ນີ້ບັດນີ້ຢູ່ທີ່ຮ້ານຂາຍເຄື່ອງນ້ອງດາ ນ້ອງຂອງບ່າວຫຽງນີ້. ໂດຍ ສະບາຍດີ. ຜູ້ນີ້ຫຼານບໍ່ລະ? ຈະເປັນຫຼານບໍ່? ຫຼານນາງດາ. ໂດຍ ດາ ສະບາຍດີ. ຮ້ານດາເນາະ ດາເນາະ ນີ້ເນາະ. ດົນແລ້ວບໍ່ໄດ້ຖ່າຍຄລິບ ນ້ອງດານີ້ກໍ ຕົກໄປແລ້ວກໍມາຂາຍນີ້ອີກ. ຍອດວິວຕົກແລ້ວມາຂາຍນີ້ອີກບັດນີ້. ແມ່ນ. ເພິ່ນກໍທຳຊ່ອງຢູທູບຫັ້ນແຫຼະ ບາງທ່ານກໍຈື່ເພິ່ນໄດ້ ເນື່ອງຈາກວ່າສາລີກໍດົນແລ້ວບໍ່ໄດ້ຖ່າຍ ແຕ່ວ່າອັນນີ້ເພິ່ນຂາຍເຄື່ອງໃນນີ້ ນີ້ເດ້ ຮ້ານເປັນທາງນີ້ພີ່ນ້ອງ. ໂອ້ຍ ຝັ່ງນີ້ ຮ້ານຂາຍເຄື່ອງເພິ່ນຕອນເຊົ້າ ປີ້ງຈາມ ປີ້ງອັນນີ້ ຫຼາຍໆຢ່າງນະ. ມື້ຄືນກໍນອນຢູ່ເຮືອນເພິ່ນນີ້ແຫຼະ ໃນທາງຫຼັງນີ້. ຊ່ອງຢູທູບອັນນີ້ໄດ້ດາ ນ້ອງດາສາວເມືອງກອງ. ນ້ອງດາສາວເມືອງກອງເນາະ. ກໍດົນເທື່ອໜຶ່ງໄດ້ລົງຊ່ວງນີ້ເນາະດາເນາະ. ຝົນຕົກແລ້ວກໍຄາວຽກຫຼາຍຢ່າງ. ເອົາ ສາລີຊິນັ້ນກ່ອນ ກິນເຂົ້າກິນນ້ຳຕອນເຊົ້າກ່ອນບັດນີ້. ນີ້ບັດນີ້ອຸດໜູນນ້ອງເພິ່ນນະ ເພິ່ນຂາຍບັດນີ້. ເອົາ ຊື້ແລ້ວບັດນີ້ ເອົາ. ເພິ່ນແຕ່ງພາເຂົ້າກິນເຂົ້າແລ້ວເດ້ບັດນີ້ ນີ້ອາຫານ. ຝົນຕົກທຸກຄົນ. ສາລີເອົາປະມານນີ້ກ່ອນເນາະ ຄລິບນີ້ ໄວ້ເຈີກັນໃໝ່ໂອກາດໜ້າ ຄລິບໜ້າ. ຄລິບນີ້ເອົາປະມານນີ້ກ່ອນ ຝົນຕົກ. ເຈີກັນໃໝ່ຄລິບຕໍ່ໆໄປ ໜ້າຈະເປັນຄລິບທີ 4 ນະ. ອັນນີ້ເປັນຄລິບທີ 3 ໃນໝູ່ບ້ານ. ເກັບພາບຕັ້ງແຕ່ມື້ວານ ຊ່ວງຄ່ຳໆ ຈົນຮອດຕອນກາງຄືນ ແລ້ວກໍຮອດຕອນເຊົ້ານີ້ນະ ຝົນຕົກນະ. ເຈີກັນໃໝ່ ຂອບຄຸນຫຼາຍໆ.